ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ, ຄຸນພະພຸດ ພະທຳ ພະສົງ. ຂໍຈະເລີນສຸກ ຈະເລີນທຳ ສັດທາຍາດໂຍມທັງຫຼາຍ, ພໍ່ແມ່ຄູບາອາຈານເນາະ. ມື້ນີ້ກໍເປັນມື້ສັນວັນດີ, ມື້ສີວັນຊອບ, ມື້ປະກອບວັນງາມ, ກໍເປັນມື້ວັນທີ 14 ເມສາ ປີ 2026 ເຊິ່ງກົງກັບວັນສັງຂານຂຶ້ນເນາະ, ກໍເປັນວັນປີໃໝ່ລາວ ຫຼືວ່າວັນສົງການ. ກະເປັນມື້ດີເນາະ ໃນທາງພະພຸດທະສາສະໜາ ແລະກະທາງປວງຊົນລາວ, ແຕ່ວ່າກະເປັນມື້ສຳຄັນຂອງຂ້ານ້ອຍ ຫຼືວ່າອາດຕະມາພາບ, ກະຄືເປັນວັນຄ້າຍວັນເກີດເນາະ, ປະຈົບຄົບຮອບ ສຳລັບປີນີ້ກະເປັນປີທີ 32 ປີເນາະ, ນັບຕັ້ງແຕ່ປີ 1994 ຈົນມາເຖິງມື້ນີ້ ວັນທີ 14 ເມສາ ປີ 2026 ກະຄົບຮອບ 32 ປີທີ່ໄດ້ມືນຕາເບິ່ງໂລກກວ້າງເນາະ. ກະກ່ອນອື່ນກໍຕ້ອງຂໍຂອບໃຈນຳພໍ່ນຳແມ່ທີ່ໄດ້ໃຫ້ກຳເນີດ, ໄດ້ໃຫ້ຄວາມຮູ້ ວິຊາທີ່ໄດ້ສິດສອນມາຕັ້ງແຕ່ຍັງນ້ອຍເນາະ, ແລ້ວກະຕ້ອງຂໍຂອບໃຈດ້ວຍຄວາມຮູ້ບຸນຄຸນຂອງພໍ່ແມ່ ຄູບາອາຈານ ແລ້ວກະເພື່ອນສະໜິດມິດສະຫາຍ, ເພື່ອນໃກ້ຊິດມິດໃກ້ຄຽງ, ອອກຕົນຍາດໂຍມ ທັງໂຍມພໍ່ໂຍມແມ່ທີ່ໄດ້ໃຫ້ຄວາມເມດຕາ ອຸປະຖຳຄ້ຳຊູຂ້ານ້ອຍ ຫຼືວ່າອາດຕະມາພາບ ຈົນໄດ້ມາເຖິງໃນປັດຈຸບັນນີ້. ເພາະສະນັ້ນກະຕ້ອງຂໍຂອບໃຈເນາະ, ທີ່ສຳຄັນກະຕ້ອງຂໍຂອບໃຈ ກະຄືອຸປະສັກ ແລະກະບັນຫາຕ່າງໆທີ່ເຂົ້າມາໃນຊີວິດ ທີ່ໄດ້ສອນເຮົາໃຫ້ຮູ້ ໃຫ້ເປັນຄົນເນາະ, ທີ່ໄດ້ສອນເຮົາໃຫ້ຮູ້ເຖິງອຸປະສັກຊີວິດ, ການນຳໃຊ້ຊີວິດ, ການດຳລົງຊີວິດ, ການຮູ້ຈັກນອບນ້ອມຖ່ອມຕົນ ກະເປັນບົດຮຽນອັນລ້ຳຄ່າ ແລະກະຂອບໃຈຄວາມທຸກທີ່ສອນໃຫ້ຮູ້ຈັກຄວາມສຸກ, ຮູ້ຈັກບໍ່ປະໝາດ, ຮູ້ຈັກປ່ອຍວາງ, ແລະກະສຸດທ້າຍທ້າຍສຸດນີ້ກະຂໍຂອບໃຈ ແລະກະອວຍພອນໃຫ້ແກ່ຄູບາອາຈານ ທັງພໍ່ແມ່ ແລະກະເພື່ອນສະໜິດມິດສະຫາຍ, ໂຍມພໍ່ໂຍມແມ່ເນາະ ທີ່ໄດ້ອຸປະຖຳຄ້ຳຊູ, ໄດ້ແບ່ງປັນຄວາມຮັກຄວາມແພງ ຄວາມເມດຕາ ເອື້ອເຟື້ອເຜື່ອແຜ່ຕໍ່ກັນ. ກະຂໍໃຫ້ປີໃໝ່ປີນີ້ ຈົ່ງມີແຕ່ຄວາມສຸກ ຄວາມຈະເລີນ, ປາສະຈາກທຸກ, ປາສະຈາກໂສກ, ປາສະຈາກໂລກ, ປາສະຈາກໄພ. ຂຶ້ນຊື່ວ່າສັບພະທຸກ, ສັບພະໂສກ, ສັບພະໂລກ, ສັບພະໄພ, ກະຂໍໃຫ້ຕົກໄຟໄຫຼນ້ຳໄປໃນປີເກົ່າ. ປີໃໝ່ຟ້າໃໝ່ເຂົ້າມາໃນປີນີ້ ກະຂໍໃຫ້ມີແຕ່ຄວາມສຸກ, ຄວາມຈະເລີນ, ໂຊກໝານລ່ຳລວຍ, ຄູນຄຳຮຸ່ງເຮືອງ, ຄຳຄູນພູນສຸກ, ປົກຄຸມຊຸ່ມເຢັນ, ທຳມາຄ້າຂຶ້ນ, ຊື້ໄດ້ຂາຍໝານ, ນຶກສິ່ງໃດ ປາດຖະໜາສິ່ງໃດ ກະໃຫ້ເປັນໄປຕາມຊອບ, ປະກອບໄປດ້ວຍສິນດ້ວຍທຳ. ຂໍຄວາມປາດຖະໜານັ້ນຈົ່ງສຳເລັດທຸກສິ່ງ ທຸກປະການ ທຸກທ່ານ ທຸກຄົນດ້ວຍເທີ້ນ.